ສະບາຍດີພີ່ນ້ອງທຸກຄົນ. ຂອບຄຸນພະເຈົ້າເນາະ ສຳລັບບັດນີ້ທີ່ພະອົງໄດ້ນຳໃນການທີ່ທຳຄຳສອນເລື່ອງໜຶ່ງ ໃນການທີ່ບົດສອນໃນວັນນີ້ເປັນການທີ່ໃຫ້ເຮົາໄດ້ເຂົ້າໃຈໃນເລື່ອງການປະກາດຂ່າວປະເສີດ. ດັ່ງນັ້ນຄືທຸກຄົນທີ່ເຊື່ອໃນພະເຢຊູຄຣິດ ຢ່າລະອາຍໃນການປະກາດຂ່າວປະເສີດ. ການປະກາດຂ່າວປະເສີດນັ້ນເປັນເລື່ອງການເປັນລິດອຳນາດທີ່ມາຈາກພະເຈົ້າ, ເປັນລິດເດດທີ່ມາຈາກພະວິນຍານບໍລິສຸດ. ທຸກຄົນທີ່ໄດ້ຮັບຄວາມລອດພົ້ນ ກໍທີ່ຄວາມເຊື່ອຂອງເຮົາໄດ້ຮັບຄວາມລອດພົ້ນນັ້ນ, ເຮົາທຸກຄົນມີຄວາມຫວັງຢູ່ໃນຊີວິດຫຼັງຄວາມຕາຍ, ເຮົາໄດ້ພົ້ນຈາກບຶງໄຟນະລົກເຂົ້າສູ່ສະຫວັນ. ດັ່ງນັ້ນ ການປະກາດຂ່າວປະເສີດນັ້ນ ເຮົາບໍ່ລະອາຍ ໂດຍທີ່ວ່າເຮົາເຊື່ອບໍ່ໄດ້ວ່າຊີວິດຫຼັງຄວາມຕາຍເຮົາບໍ່ໄປນະລົກ ແຕ່ໄປສະຫວັນນິລັນການ. ນີ້ຄືສິ່ງໜຶ່ງທີ່ຄວາມເຊື່ອຂອງຄຣິສຕຽນ. ດັ່ງນັ້ນ ພະເຈົ້າຈຶ່ງບອກວ່າ ເມື່ອເຮົາໄດ້ຍິນເລື່ອງລາວໃນຂ່າວປະເສີດຂອງພະເຢຊູຄຣິດ ຜູ້ເປັນອົງພະຜູ້ເປັນເຈົ້າຂອງເຮົາ, ທຸກຄົນໃນໂລກນີ້ ທຸກຄົນກໍເປັນຄົນບາບ ເພາະມະນຸດເກີດມາຈາກເຊື້ອສາຍຂອງຄົນບາບ ຄືອາດາມກັບເອວາ. ເມື່ອເກີດມາຈາກເຊື້ອສາຍຂອງຄົນບາບ, ຄວາມບາບມັນກໍຕ້ອງປົກຄຸມຢູ່ໃນໂລກໃບນີ້. ເໝືອນກັບເຮົາເກີດຈາກແມ່ຂອງພໍ່ແມ່ເຮົາເປັນໂລກເອດ, ເຮົາກໍຕິດໂລກເອດອອກມາ. ດັ່ງນັ້ນ ຖ້າເຮົາເກີດຈາກເຊື້ອສາຍຂອງຄົນບາບ, ແນ່ນອນເຮົາກໍຕິດເຊື້ອຄວາມບາບອອກມາຢູ່ໃນຊີວິດຂອງເຮົາ. ເມື່ອຕິດເຊື້ອຄວາມບາບອອກມາແລ້ວ, ເຮົາກໍຕ້ອງຕົກຢູ່ໃນອຳນາດຂອງຄວາມບາບ. ຖ້າບໍ່ມີຜູ້ໜຶ່ງທີ່ຈະໄຖ່ເຮົາອອກຈາກຄວາມບາບ ຄືພະເຢຊູຄຣິດ, ເພາະພະອົງມາຈາກສະຫວັນ. ພະເຢຊູຄຣິດໄດ້ໄຖ່ເຮົາອອກຈາກຄວາມບາບນັ້ນ, ເຮົາກໍໄດ້ຮັບຄວາມລອດພົ້ນຈາກບຶງໄຟນະລົກເຂົ້າສູ່ສະຫວັນ. ແລະ ຢູ່ໃນໂລກນີ້ ເຮົາກໍໄດ້ລອດພົ້ນຈາກການສາບແຊ່ງ, ລອດພົ້ນຈາກຜີມານຊາຕານ, ລອດພົ້ນຈາກການປ່ອຍລາ, ລອດພົ້ນຈາກການຜີຮ້າຍວິນຍານຊົ່ວ, ຈາກໂລກໄພໄຂ້ເຈັບ, ຈາກຄວາມຂັດສົນ, ທຸກຢ່າງພະເຈົ້າໄດ້ຊ່ວຍກູ້ເຮົາ ແລະ ພະເຈົ້າອວຍພອນຊີວິດຂອງເຮົາ. ຢູ່ໃນພະຄຳພີໂຣມຈຶ່ງຂຽນໃນບົດທີ 1 ຂໍ້ທີ 16 17 ຂຽນໄວ້ວ່າ ເພາະວ່າເຮົາບໍ່ໄດ້ລະອາຍໃນຂ່າວປະເສີດອີກວ່າ ຂ່າວປະເສີດນັ້ນເປັນລິດເດດ ແລະ ລິດອຳນາດຂອງພະເຈົ້າ ເພື່ອໃຫ້ທຸກຄົນທີ່ເຊື່ອໄດ້ຮັບຄວາມລອດ, ໄດ້ຮັບຄວາມພົ້ນ, ພວກຢິວກ່ອນ ແລະ ຄົນຕ່າງຊາດດ້ວຍ. ພີ່ນ້ອງທີ່ຮັກ, ໃນຂ່າວປະເສີດນັ້ນ ເຮົາບໍ່ລະອາຍເລີຍ ເມື່ອເຮົາຕ້ອນຮັບພະເຢຊູມາເປັນພະເຈົ້າຂອງເຮົາ. ໜຶ່ງ ຄືໄດ້ຮັບຄວາມລອດພົ້ນ, ລອດພົ້ນຈາກບຶງໄຟນະລົກເຂົ້າສູ່ສະຫວັນ ຄືຊີວິດຫຼັງຄວາມຕາຍ. ສອງ ລອດພົ້ນຈາກຜີມານຊາຕານ, ຈາກຄຸດຜີປີສາດ, ຈາກຄວາມເຈັບປ່ວຍ, ຈາກການສາບແຊ່ງ, ຈາກວິນຍານຜີເຊື້ອສາຍ, ຈາກໂລກໄພໄຂ້ເຈັບ ແລະ ກໍຈາກການປ່ອຍລາ. ນີ້ຄືສິ່ງທີ່ເຮົາໄດ້ຮູ້ໄດ້ວ່າ ເຮົາຮັບຂ່າວປະເສີດນັ້ນ, ຂ່າວປະເສີດເປັນລິດອຳນາດ. ພະເຈົ້າຈຶ່ງບອກວ່າ ເມື່ອເຮົາຕ້ອນຮັບພະເຢຊູ, ບາງຄົນຈະຖືກຕ້ອນຮັບຈາກພະເຢຊູໃນການໄດ້ຍິນເລື່ອງລາວຂ່າວປະເສີດ. ແລ້ວກໍບາງຄົນກໍເຈັບປ່ວຍ, ລິດອຳນາດຂອງພະເຈົ້າຈະຮັກສາໂລກໄພໄຂ້ເຈັບຢູ່ໃນຊີວິດຂອງເຮົາ. ມີລິດອຳນາດຢູ່ໃນຊີວິດຂອງເຮົາ. ເມື່ອເຮົາເຫັນວ່າພະເຈົ້າຢຽວຢາຮັກສາໂລກຂອງເຮົາ, ພະເຈົ້າປົດປ່ອຍເຮົາອອກຈາກຜີມານຊາຕານ, ເຮົາບໍ່ຕ້ອງລະອາຍເລີຍໃນການປະກາດຂ່າວປະເສີດ. ດັ່ງນັ້ນ ຫຼາຍຄົນລະອາຍໃນເລື່ອງການປະກາດຂ່າວປະເສີດ. ຫຼາຍຄົນລະອາຍໄດ້ຮັບການຮັກສາໂລກຈາກພະເຈົ້າ, ບໍ່ກ້າປະກາດຂ່າວປະເສີດ. ການປະກາດຂ່າວປະເສີດນັ້ນ ມັນເປັນລິດອຳນາດຂອງພະເຈົ້າ. ເຮົາບໍ່ໄດ້ທຳດ້ວຍກຳລັງຂອງເຮົາເອງ, ແຕ່ທຳດ້ວຍລິດເດດຂອງພະວິນຍານບໍລິສຸດຂອງພະເຈົ້າຢູ່ໃນຊີວິດຂອງເຮົາ. ພີ່ນ້ອງທີ່ຮັກ, ດັ່ງນັ້ນ ທຸກຄົນທີ່ໄດ້ຕ້ອນຮັບພະເຢຊູມາເປັນພະເຈົ້າ, ພະເຈົ້າປົດປ່ອຍເຮົາອອກຈາກຫຍັງ? ເຮົາເປັນພະຍານໃຫ້ກັບພະອົງ, ອອກຈາກການເຈັບປ່ວຍບໍ? ອອກຈາກການທີ່ ມີບັນຫາໃນຊີວິດຂອງເຮົາ, ພະເຈົ້າປົດປ່ອຍເຮົາອອກຈາກທັງເລື່ອງການຕິດໜີ້ຕິດສິນບໍ, ພະເຈົ້າປົດປ່ອຍເຮົາອອກຈາກໂລກໄຂ້ໄຂ້ເຈັບ ຫຼື ອອກຈາກການໂສ້ຕວນໃນການເປັນບ້າບໍ. ເມື່ອເຮົາໄດ້ເຫັນການອັດສະຈັນຂອງພະເຈົ້າຢູ່ໃນຊີວິດຂອງເຮົາ, ບໍ່ຕ້ອງລະອາຍເດີ້ພີ່ນ້ອງ. ເພາະວ່າເຮົາຕ້ອງເປັນພະຍານໃຫ້ເຂົາເຫັນພະເຈົ້າໃນຊີວິດຂອງເຮົາ. ເຮົາໄດ້ຮັບຂອງດີເຂົ້າມາໃນຊີວິດຂອງເຮົາ ຄືຊີວິດຄຣິສຕຽນມີຄວາມຫວັງໜຶ່ງ ຄືຊີວິດຫຼັງຄວາມຕາຍບໍ່ໄປນະລົກ, ແຕ່ເຮົາໄປສະຫວັນຢູ່ກັບພະເຈົ້າ. ເພາະວ່າມະນຸດມີວິນຍານ, ຮ່າງກາຍນີ້ເປັນເຮືອນຂອງວິນຍານ. ເມື່ອຮ່າງກາຍເປັນເຮືອນຂອງວິນຍານແລ້ວ, ທຸກຢ່າງເມື່ອເຮົາ ຮ່າງກາຍຂອງເຮົາມີຢູ່ສີ່ປັດໄຈໃນບັດນີ້. ໜຶ່ງ ຮ່າງກາຍ, ສອງ ນ້ຳຄືເລືອດ, ສາມ ຈິດວິນຍານ, ສີ່ ຈິດໃຈ. ດັ່ງນັ້ນ ຄືຢູ່ໃນສີ່ຢ່າງນີ້ ເຮົາຂາດຢ່າງໃດຢ່າງໜຶ່ງບໍ່ໄດ້. ເມື່ອພະວິນຍານ, ເມື່ອເຮົາຕ້ອນຮັບພະເຢຊູຄຣິດມາເປັນພະເຈົ້າຂອງເຮົາ, ມີພະວິນຍານບໍລິສຸດຂອງພະເຈົ້າຢູ່ພາຍໃນຊີວິດຂອງເຮົາ ແລະ ພະອົງສະຖິດຢູ່ໃນຈິດວິນຍານຂອງເຮົາ, ທຳງານຮ່ວມກັບຈິດວິນຍານຂອງເຮົາ, ຢັ້ງຢືນວ່າເຮົາເປັນລູກຂອງພະເຈົ້າ. ໃນເມື່ອເຮົາເປັນລູກຂອງພະເຈົ້າ, ເຮົາບໍ່ຕ້ອງລະອາຍໃນການທີ່ປະກາດຂ່າວປະເສີດ. ເພາະວ່າຂ່າວປະເສີດເປັນເລື່ອງດີ ແລະ ເປັນເລື່ອງຄົນທຸກຄົນຢາກຮູ້ ແລະ ທຸກຄົນຢາກຮູ້ຈັກຂອງດີທີ່ມາຈາກສະຫວັນ. ເພາະວ່າພະເຢຊູນີ້ເປັນຜູ້ທີ່ສ້າງໂລກ ແລະ ເປັນຜູ້ທີ່ອະໄພຄວາມຜິດບາບຂອງມະນຸດທຸກຄົນໃນໂລກໃບນີ້. ເພາະພະເຢຊູມາໄຖ່ບາບມະນຸດດ້ວຍການຖືກພິງທີ່ໄມ້ກາງເຂນນັ້ນ, ນັ້ນຄືການໄຖ່ຂອງພະອົງ. ເພາະການທຸກຢ່າງນັ້ນ ພະອົງໄດ້ກະທຳໃຫ້ເຮົາໄດ້ເຫັນຄວາມຍິ່ງໃຫຍ່ຂອງພະເຈົ້າຢູ່ໃນຊີວິດຂອງເຮົາ. ໜຶ່ງຄືຄວາມລອດ. ຄວາມລອດພົ້ນນັ້ນຄືມັນເປັນການທີ່ວ່າ ຂອບຄຸນພະເຈົ້າ ຄືຂອບຄຸນພະເຈົ້າ. ໃນພະຄຳພີຂຽນນະ ໜຶ່ງ ໃນຄວາມລອດນັ້ນ, ໃນຄວາມລອດພົ້ນນັ້ນ ພະເຈົ້າຈຶ່ງເນັ້ນວ່າຄວາມລອດພົ້ນພວກຢິວກ່ອນ ແລະ ຄົນຕ່າງຫາກ. ເປັນຫຍັງພວກຢິວນີ້ເຂົາເຊື່ອພະເຈົ້າຕັ້ງແຕ່ດຶກດຳບັນ, ຕັ້ງແຕ່ ເອີ້ນວ່າ ພໍ່ແມ່ເຂົາເຊື່ອພະເຈົ້າ, ລູກເຕົ້າເຂົາກໍເຊື່ອພະເຈົ້າ. ແລ້ວຄົນຕ່າງດ້າວເປັນຄົນຫຍັງພີ່ນ້ອງ? ຄົນຕ່າງດ້າວກໍຄືຄົນທີ່ບໍ່ຮູ້ຈັກພະເຈົ້າໃນສາສະໜາອື່ນ, ທີ່ບໍ່ທັນຮູ້ຈັກພະເຢຊູຄຣິດ. ແລະ ຫັ້ນຄືເອີ້ນວ່າຄົນຕ່າງດ້າວ. ເມື່ອຄົນພວກຢິວກ່ອນ ແລະ ຄົນຕ່າງດ້າວນັ້ນ ເມື່ອຕ້ອນຮັບພະເຢຊູມາເປັນພະເຈົ້າຂອງເຂົາ ດ້ວຍຄວາມເຊື່ອ ເຂົາກໍໄດ້ຮັບຄວາມລອດພົ້ນນັ້ນ. ບົດທີ 1 ໂລມບົດທີ 1 ຂໍ້ທີ 77 ບອກວ່າ ພາຍຫຼັງຂ່າວປະເສີດ ພາຍໃນຂ່າວປະເສີດ ມີຄວາມຊອບທຳຂອງພະເຈົ້າ ໂດຍເລີ່ມຕົ້ນດ້ວຍຄວາມເຊື່ອ, ສຸດທ້າຍກໍຄວາມເຊື່ອຢ່າງດຽວກັນ ແລະ ດັ່ງທີ່ມີຄຳຂຽນໄວ້ໃນພະຄຳພີ ຜູ້ທີ່ເຊື່ອຖືເປັນຄົນຊອບທຳ ເພາະດ້ວຍຄວາມເຊື່ອ ຜູ້ນັ້ນລະຈະມີຊີວິດ. ພີ່ນ້ອງທີ່ຮັກ, ດ້ວຍຄວາມຊອບທຳຂອງພະເຈົ້ານີ້ ເລີ່ມຕົ້ນຈາກຄວາມເຊື່ອ ແລະ ທຸກຢ່າງກໍເລີ່ມຈາກຄວາມເຊື່ອ. ນີ້ຄືສິ່ງໜຶ່ງທີ່ເຮົາໄດ້ເຫັນໄດ້, ຄວາມເຊື່ອນີ້ຄືຈຸດທີ່ສຳຄັນຂອງມະນຸດທີ່ເປີດໃຈຕ້ອນຮັບພະເຢຊູມາເປັນພະເຈົ້າຂອງເຮົາ. ຄວາມລອດພົ້ນເປັນອັນໜຶ່ງ, ເລີ່ມໜຶ່ງຄືຄວາມລອດພົ້ນ. ຄວາມລອດພົ້ນຢູ່ໃນພະຄຳພີໂລມໄດ້ຂຽນໄວ້ວ່າ, ໂລມບົດທີ 1 ຂໍ້ທີ 16, ບົດທີ 1 ຂໍ້ທີ 16 ຂ້ານ້ອຍຈຶ່ງອ່ານນຳໄປນຳມາຢູ່ໃນພະຄຳພີຂໍ້ນີ້ວ່າ, ເພາະວ່າເຮົາບໍ່ມີຄວາມລະອາຍໃນຂ່າວປະເສີດ. ຂ່າວປະເສີດນັ້ນເປັນລິດເດດຂອງພະເຈົ້າ ເພື່ອທຸກຄົນທີ່ເຊື່ອຈະໄດ້ຮັບຄວາມລອດພົ້ນ. ທຸກຄົນທີ່ເຊື່ອ, ທຸກຄົນທີ່ຕ້ອນຮັບພະເຢຊູມາເປັນພະເຈົ້າຂອງເຂົາ ກໍໄດ້ຮັບຄວາມລອດພົ້ນ ໂດຍເຮົາບໍ່ໄດ້ທຳສິ່ງໃດເລີຍພີ່ນ້ອງ. ແຕ່ເຮົາຮັບດ້ວຍປາກ ເຊື່ອດ້ວຍໃຈ ແລ້ວເຮົາກໍໄດ້ຮັບຄວາມລອດພົ້ນນັ້ນ ໄດ້ຮັບການຊ່ວຍກູ້ຈາກພະເຈົ້າ ໄດ້ຮັບການຊ່ວຍກູ້ອອກຈາກພະເຈົ້າດ້ວຍໂລກໄຂ້ໄຂ້ເຈັບ. ພະເຈົ້າຊ່ວຍກູ້ເຮົາຈາກຜີຮ້າຍວິນຍານຊົ່ວ, ຊ່ວຍກູ້ເຮົາອອກຈາກການສາບແຊ່ງ, ຊ່ວຍກູ້ເຮົາຈາກຜີມານຊາຕານ, ຊ່ວຍກູ້ເຮົາຈາກບັນຫາຫຼາຍໆຢ່າງຢູ່ໃນຊີວິດຂອງເຮົາ. ຢູ່ໃນພະຄຳພີໄທຂຽນໄວ້ວ່າສະດຸດີ, ພະຄຳພີລາວຂຽນໄວ້ວ່າເພງສັນລະເສີນ. ສັນລະເສີນບົດທີ 40 ຂໍ້ທີ 9 ເຖິງ 10 ບອກວ່າ ຂ້າແດ່ພະເຈົ້າຢາເວ ໃນທີ່ຊຸມນຸມຊົນຂອງພະອົງ ຂ້ານ້ອຍໄດ້ບອກຂ່າວດີເລື່ອງການຊ່ວຍກູ້ ຂ້ານ້ອຍຈະສືບຕໍ່ບອກຂ່າວນີ້. ພະອົງກໍຮູ້ຈັກດີວ່າຂ້ານ້ອຍຈະບໍ່ມິດງຽບ. ດັ່ງນັ້ນເຮົາຂອບຄຸນພະເຈົ້າ ເຮົາໄດ້ຍິນເລື່ອງລາວຂ່າວປະເສີດ. ຂ່າວປະເສີດເປັນຂ່າວໜຶ່ງ ເປັນຂ່າວດີສຳລັບຄຣິສຕຽນ. ເມື່ອເຮົາຮູ້ຂອງດີ ຮູ້ຂ່າວດີຢູ່ໃນຊີວິດຂອງເຮົາແລ້ວ, ເມື່ອເຮົາຕ້ອນຮັບເຢຊູມາເປັນພະເຈົ້າຂອງເຮົານັ້ນ, ໜຶ່ງຄືເຮົາໄດ້ຊີວິດ ຄືຊີວິດຫຼັງຄວາມຕາຍ, ຄືຊີວິດທີ່ມີຊີວິດນິລັນດອນ. ນັ້ນຄືຊີວິດທີ່ຫຼັງຄວາມຕາຍ. ເພາະວ່າຢູ່ໃນໂລກໃບນີ້ ແນ່ນອນທຸກຄົນກໍຕ້ອງຕາຍ, ທຸກຄົນກໍຈາກໂລກນີ້ໄປ. ແຕ່ຢູ່ໃນຊີວິດໂລກຝ່າຍວິນຍານ ຄືຊີວິດຫຼັງຄວາມຕາຍນັ້ນ, ມະນຸດທີ່ຕາຍໄປຈາກໂລກນີ້ໄປ, ວິນຍານອອກຈາກຮ່າງ. ເມື່ອວິນຍານອອກຈາກຮ່າງ, ວິນຍານນັ້ນນະ ຖ້າເຮົາບໍ່ຮູ້ຈັກກັບພະເຈົ້າ, ເຮົາຕ້ອງໄປໃຊ້ກຳ. ແຕ່ເຮົາມີຊີວິດນິລັນດອນ ຄືຊີວິດຫຼັງຄວາມຕາຍ. ພີ່ນ້ອງທີ່ຮັກ, ພໍເຮົາໄດ້ເຫັນຂ່າວດີແລ້ວ ເຮົາບໍ່ຕ້ອງລະອາຍ. ເຮົາໄດ້ຮັບຄວາມລອດພົ້ນແລ້ວ ເຮົາບໍ່ຕ້ອງລະອາຍເລີຍ. ເຮົາຕ້ອງປະກາດຂ່າວປະເສີດ. ໃນພະຄຳພີຂໍ້ທີ 10 ນີ້ ຂ້ານ້ອຍບໍ່ໄດ້ເກັບເລື່ອງຄວາມຄົນໄວ້ສຳລັບຕົວເອງ. ຂ້ານ້ອຍກ່າວວ່າພະອົງສັດຊື່ ແລະ ຊ່ວຍກູ້ຢູ່ເລື້ອຍໆ. ໃນທີ່ຊຸມນຸມຊົນນັ້ນ ຂ້ານ້ອຍບໍ່ໄດ້ປິດບັງຄວາມສັດຊື່ ແລະ ຄວາມຮັກອັນໝັ້ນຄົງຂອງພະອົງຈັກເທື່ອ. ກະສັດດາວິດວ່າຈັ່ງໃດ? ເຂົາບໍ່ໄດ້ປິດບັງສິ່ງໃດ, ເຂົາເປີດເຜີຍ. ເມື່ອເຂົາໄດ້ຮັບສິ່ງໃດຈາກພະເຈົ້າ, ໄດ້ຮັບການຊ່ວຍກູ້ຈາກພະເຈົ້າ, ຈາກສັດຕູ, ເຂົາກໍເປີດເຜີຍ. ດັ່ງນັ້ນ ເຮົາໄດ້ເຫັນຂ່າວດີແລ້ວ, ເຮົາຢ່າປິດບັງຂ່າວປະເສີດນັ້ນສຳລັບຕົວເອງ. ໄດ້ເຊື່ອຕ້ອນຮັບພະເຢຊູມາເປັນພະເຈົ້າຂອງເຮົາ, ແຕ່ບໍ່ກ້າປະກາດຂ່າວປະເສີດ, ບໍ່ກ້າຮອດເວົ້າເລື່ອງພະເຢຊູ, ພະເຈົ້າຊ່ວຍກູ້ເຮົາ, ປິດບັງຕົວເອງໄວ້ ວ່າຕົວເອງບໍ່ເປັນຄຣິສຕຽນ. ບາງຄົນອາດຈະປິດບັງເລື່ອງໃດ, ການແຕ່ງງານ ຢ້ານຜູ້ບ່າວບໍ່ມັກ, ກໍອາດຈະຕິປິດບັງວ່າຕົວເອງບໍ່ໄດ້ເຊື່ອພະເຢຊູ. ພີ່ນ້ອງ, ຊີວິດຫຼັງຄວາມຕາຍ ພີ່ນ້ອງກໍລົງບຶງໄຟກຳມະຖານຢູ່ດີ, ຖ້າພີ່ນ້ອງບໍ່ເປີດເຜີຍຕົວເອງ, ຖ້າພີ່ນ້ອງຍັງປິດບັງຕົວຕົນຂອງຕົວເອງຢູ່. ພີ່ນ້ອງທີ່ຮັກ, ຜົນສຸດທ້າຍມານກໍດຶງເຮົາລົງສູ່ບຶງໄຟກຳມະຖານ. ຖ້າເປັນຄຣິສຕຽນຈິງໆ, ເຮົາຮູ້ຈັກພະເຈົ້າຈິງໆ, ເຮົາຕ້ອງກ້າປະກາດຂ່າວປະເສີດ, ກ້າເປີດເຜີຍຕົວເອງ. ຢ່າເຫັນແກ່ເນື້ອໜັງ, ຢ່າເຫັນແກ່ຄວາມຄິດຂອງຊາຕານທີ່ເຂົ້າມາໃນຊີວິດຂອງເຮົາ. ຖ້າເຮົາປິດບັງຕົວເຮົາ, ເກີດຫຍັງຂຶ້ນ? ຄືກະສັດດາວິດ, ເຂົາເຈົ້າບໍ່ໄດ້ປິດບັງຂ່າວປະເສີດເພື່ອຕົນເອງ. ຖ້າເຮົາປິດບັງຕົວເອງ, ບາງຄັ້ງເຮົາຈະບໍ່ໄດ້ເປັນແສງສະຫວ່າງຢູ່ໃນທ່າມກາງຂອງຄົນນັ້ນ. ຜົນສຸດທ້າຍມັນກໍຄວາມມືດ, ມັນກໍປົກຄຸມຊີວິດຂອງເຮົາ. ຜົນສຸດທ້າຍຊີວິດຫຼັງຄວາມຕາຍກໍລົງບຶງໄຟກຳມະຖານຢູ່ດີ. ພີ່ນ້ອງທີ່ຮັກ, ຄຣິສຕຽນມາກມາຍບໍ່ກ້າເປີດເຜີຍຕົວເອງ ວ່າຕົວເອງເຊື່ອພະເຢຊູ, ບໍ່ຍອມເຊື່ອຟັງພະເຈົ້າ. ນີ້ຄືສິ່ງໜຶ່ງ, ຊີວິດຫຼັງຄວາມຕາຍ ພີ່ນ້ອງກໍລົງສູ່ບຶງໄຟກຳມະຖານ. ທີ່ນັ້ນຈະມີການຮ້ອງໄຫ້ ແລະ ຂັດຂ້ຽວກ່ຽວຟັນ. ພີ່ນ້ອງທີ່ຮັກ, ຖ້າເປັນຄຣິສຕຽນຈິງໆ, ເປັນລູກຂອງພະເຈົ້າຈິງໆ, ກ້າເປີດເຜີຍຕົວເອງວ່າເຊື່ອພະເຢຊູເປັນລູກຂອງພະເຈົ້າ. ນີ້ຄືສິ່ງທີ່ເຮົາຕ້ອງການ ແລະ ປະກາດຄວາມສັດຊື່ຂອງພະອົງຢູ່ໃນຊີວິດຂອງ ຄວາມຮັກທີ່ໝັ້ນຄົງຂອງພະອົງຢູ່ໃນຊີວິດຂອງເຮົາ. ພະເຈົ້າຮັກໂລກຈຶ່ງໄດ້ປະທານພະບຸດອົງດຽວລົງມາເພື່ອໄຖ່ເຮົາອອກຈາກບຶງໄຟນະລົກເຂົ້າສູ່ສະຫວັນ. ພະເຈົ້າຮັກໂລກນະ, ຮັກທຸກຄົນໃນໂລກໃບນີ້. ແຕ່ເມື່ອເຮົາເປີດໃຈຕ້ອນຮັບພະເຢຊູມາເປັນພະເຈົ້າຂອງເຮົາແລ້ວ, ເຮົາຕ້ອງເປີດເຜີຍຕົວເອງ ເພື່ອມະນຸດທຸກຄົນໄດ້ເຫັນຄວາມສະຫວ່າງຂອງພະເຈົ້າຢູ່ໃນຊີວິດຂອງເຮົາ. ຢ່າກົວມະນຸດ, ມະນຸດນັ້ນຂ້າໄດ້ແຕ່ຮ່າງກາຍ, ມະນຸດຂ້າວິນຍານບໍ່ໄດ້. ພະເຈົ້າຂ້າເຖິງຮ່າງກາຍ, ຂ້າເຖິງວິນຍານຂອງເຮົາ. ເມື່ອຊີວິດຫຼັງຄວາມຕາຍ, ຖ້າເຮົາກໍລົງບຶງໄຟກຳມະຖານ, ຖ້າເຮົາປິດບັງຕົວເອງ ແລະ ຫຼົງຫາຍອອກຈາກພະເຈົ້າໄປ. ດັ່ງນັ້ນ ເຮົາຕ້ອງເປີດເຜີຍຕົວຂອງເຮົາເອງ ໃຫ້ເຂົາເຫັນພະເຈົ້າຢືນຢັດຢູ່ໃນຄວາມເຊື່ອຂອງເຮົາ. ເມື່ອເຮົາເຊື່ອໃນພະເຢຊູຄຣິດນັ້ນ, ຊີວິດຫຼັງຄວາມຕາຍເຮົາໄດ້ຮັບຄວາມລອດພົ້ນ, ຄືລອດພົ້ນຈາກບຶງໄຟນະລົກເຂົ້າສູ່ສະຫວັນ. ຜີມານຊາຕານມັນຈະດຶງມະນຸດນັ້ນລົງສູ່ບຶ້ງໄຟກຳມະຖານ. ພະເຈົ້າຂອງເຮົາຊ່ວຍເຮົາໃຫ້ເຮົາລອດພົ້ນນະພີ່ນ້ອງ. ພະເຈົ້າຂອງເຮົາຊ່ວຍກູ້ເຮົາ. ຖ້າເຮົາເປີດໃຈຕ້ອນຮັບພະເຢຊູນະ ທຸກຄົນຖືກເລືອກ ແລະ ຖືກເອີ້ນໄວ້ ຕ້ອງຍຶດໝັ້ນຢູ່ໃນຄວາມເຊື່ອ, ຕ້ອງຕັ້ງຫຼັກໝັ້ນຢູ່ໃນຄວາມເຊື່ອ. ຢ່າຊິເຊື່ອແຕ່ເລື່ອງການຮັກສາໂລກ, ຢ່າຊິເຊື່ອເລື່ອງແຕ່ການປົດປ່ອຍ. ພີ່ນ້ອງເອົາທຸກເລື່ອງຢູ່ໃນພະຄຳພີ ແລະ ພີ່ນ້ອງຊິຕັ້ງຄວາມໝັ້ນຄົງຢູ່ໃນພະເຢຊູຄຣິດ. ພີ່ນ້ອງທີ່ຮັກ, ລູກາບົດທີ 2 ບອກວ່າ, ລູກາບົດທີ 2 ລູກາບົດທີ 2 ຂໍ້ທີ 30 ຂໍ້ທີ 30 ໄດ້ຂຽນໄວ້ແບບນີ້ ເພາະວ່າຕາຂອງຂ້ອຍໄດ້ເຫັນຄວາມພົ້ນທີ່ມາຈາກພະອົງແລ້ວ. ຕາຂອງເຮົາເຫັນຫຍັງ? ເຫັນຄວາມລອດພົ້ນມາຈາກພະອົງ. ພະເຢຊູ ພະອົງໄດ້ໄຖ່ເຮົາໂດຍການສິ້ນພະຊົນທີ່ໄມ້ກາງເຂນນັ້ນ, ຍອມເຈັບປວດ, ຍອມຖືກສິ້ນພະຊົນ ເພື່ອໄຖ່ມະນຸດຄົນທັງໂລກ. ເມື່ອຕາຂອງເຮົາເຫັນຄວາມລອດພົ້ນແລ້ວ, ຕ້ອງເປີດຕາໃຫ້ກວ້າງ, ຍຶດໝັ້ນຢູ່ໃນຄວາມເຊື່ອ, ຍຶດໝັ້ນຢູ່ໃນຄວາມຈິງຂອງພະອົງ, ແບກກາງເຂນຕາມພະອົງໄປທຸກວັນ. ເມື່ອຕາຂອງເຮົາຖືກເປີດອອກ, ຕ້ອນຮັບພະເຢຊູມາເປັນພະເຈົ້າຂອງເຮົາ, ຍຶດຖືດ້ວຍຈົນເຖິງຊີວິດສຸດທ້າຍ. ເຖິງເຮົາຊິຖືກການຂົ່ມເຫງ, ແນ່ນອນ ຜີມານຊາຕານນີ້ມັນກະໃຊ້ມະນຸດນີ້ແຫຼະມາຂົ່ມເຫງຄຣິສຕຽນ, ຂົ່ມເຫງຄົນຂອງພະເຈົ້າ ເພື່ອຈະດຶງວິນຍານນັ້ນລົງສູ່ບຶ້ງໄຟກຳມະຖານ. ເມື່ອຕາຂອງເຮົາເປີດອອກ, ຍຶດຖືຄວາມເຊື່ອ, ຕັ້ງໝັ້ນຄົງ, ຢ່າກົວມະນຸດ, ເພາະວ່າມະນຸດຂ້າໄດ້ແຕ່ຮ່າງກາຍ, ພະເຈົ້າຂ້າເຖິງຮ່າງກາຍ ແລະ ຈິດວິນຍານ. ວິນຍານຈະລົງບຶ້ງໄຟທີ່ຖ້າເຮົາປະຕິເສດມະນຸດ, ປະຕິເສດພະເຈົ້ານັ້ນ, ບຶ້ງໄຟລົງບຶ້ງໄຟ, ວິນຍານລົງບຶ້ງໄຟກຳມະຖານ. ຖ້າເຮົາປະຕິເສດມະນຸດ, ມະນຸດໝັ້ນຄົງກັບເຈົ້າ, ຊີວິດຫຼັງຄວາມຕາຍເຮົາກໍໄດ້ຮັບຄວາມລອດພົ້ນຈາກບຶ້ງໄຟນະລົກເຂົ້າສູ່ສະຫວັນຢູ່ດີ. ພີ່ນ້ອງທີ່ຮັກ, ນີ້ແຫຼະ ເຮົາບໍ່ຕ້ອງລະອາຍໃນການປະກາດຂ່າວປະເສີດ, ເຮົາບໍ່ຕ້ອງລະອາຍໃນການປະກາດວ່າຕົວເອງເປັນລູກຂອງພະເຈົ້າ. ເຮົາຕ້ອງຍຶດໝັ້ນໃນການເປັນລູກຂອງພະເຈົ້ານັ້ນ. ພີ່ນ້ອງທີ່ຮັກ, ຢູ່ໃນພະຄຳພີ ເມື່ອຕາຂອງເຮົາເປີດກວ້າງອອກ, ເປີດອອກເຫັນຄວາມລອດພົ້ນ, ຕ້ອງຍຶດຖືຄວາມລອດພົ້ນຂອງເຮົາຈົນເຖິງຊີວິດຫຼັງຄວາມຕາຍ, ຈົນເຖິງເມື່ອເຮົາຈາກໂລກນີ້ໄປ, ໄປຢູ່ກັບພະເຈົ້າ, ຍຶດຄອງໄວ້ດ້ວຍຄວາມເຊື່ອຂອງເຮົານັ້ນເອງ. ຢ່າປະຖິ້ມຄວາມເຊື່ອ ແລ້ວກໍຍຶດຖືຈົນເຖິງທີ່ສຸດ. ພີ່ນ້ອງທີ່ຮັກ, ກິດຈະການບົດທີ 3 ຂໍ້ທີ 26 ຈຶ່ງບອກວ່າ, ເມື່ອພະເຈົ້າໄດ້ຊົງບັນດານໃຫ້ອົງຜູ້ຮັບໃຊ້ຂອງພະອົງເປັນຂຶ້ນມາແລ້ວ, ກໍຊົງໃຊ້ພະອົງມາຫາທ່ານທັງຫຼາຍກ່ອນ, ເພື່ອອວຍພອນແກ່ພວກທ່ານ, ໂດຍໃຫ້ທຸກຄົນກັບຈາກການຊົ່ວຊ້າຂອງຕົນ. ເມື່ອພະອົງຟື້ນຂຶ້ນມາຈາກຄວາມຕາຍ, ຄືພະເຢຊູຄຣິດຟື້ນຂຶ້ນມາຈາກຄວາມຕາຍ, ພະເຈົ້າກໍໄດ້ໃຊ້ພະອົງນັ້ນມາຫາພວກທ່ານ, ຄືມາຫາສາວົກຂອງພະເຢຊູນັ້ນ, ປາກົດຢູ່ນັ້ນ 40 ວັນ. ແລະ ສັ່ງສອນໃຫ້ຈົ່ງໃຫ້ເລີກອອກ ລະຖິ້ມຄວາມຊົ່ວຊ້າ, ກັບຫັນຫຼັງອອກຈາກຄວາມບາບ, ຫັນຫຼັງອອກຈາກຄວາມຊົ່ວຊ້ານັ້ນ, ຫັນຫຼັງອອກຈາກທຸກຢ່າງເພື່ອຂອງຕົນ, ປາສະຈາກຄວາມຊົ່ວຊ້າ. ເປັນຫຍັງຄວາມບາບທຸກຢ່າງນັ້ນທີ່ຍັງປົກຄຸມໃນໂລກໃບນີ້, ພະເຈົ້າມາສອນວິທີທາງຂອງພະອົງ, ມາສອນທຸກຢ່າງເຮົາຫັນຫຼັງອອກຈາກຄວາມບາບ. ຄວາມລອດພົ້ນນັ້ນຄືຄວາມເຊື່ອ, ຄວາມລອດພົ້ນຕ້ອງມີການປະຕິບັດ, ມີການເຊື່ອຟັງ. ຖ້າເຮົາເຊື່ອຟັງພະເຈົ້າ, ຖ້າເຮົາເຊື່ອຟັງຜູ້ຮັບໃຊ້ຂອງພະເຈົ້າ, ເຮົາກໍໄດ້ຮັບຄວາມລອດພົ້ນ. ບໍ່ແມ່ນວ່າຄວາມເຊື່ອ, ຂ້ອຍເຊື່ອວ່າພະເຈົ້າຮັກສາໂລກແລ້ວ, ຢາກທຳສິ່ງໃດກໍທຳຢູ່ໃນຊີວິດຂອງເຮົາ. ພີ່ນ້ອງຈະບໍ່ໄດ້ຮັບຄວາມລອດພົ້ນ. ບໍ່ແຕກຕ່າງກັບວ່າເຮົາຍັງດຳເນີນຊີວິດຢູ່ໃນໂລກໃບນີ້ກັບວິຖີຊີວິດເກົ່າ. ເຮົາອອກຈາກຊີວິດເກົ່າ, ຕ້ອງຢືນຢັດ ແລະ ເຊື່ອຟັງ. ຄົນທີ່ມັກຈະທຳບາບນະ, ມາເຊື່ອພະເຢຊູກໍທຳບາບໄປເລື້ອຍ ເຖິງສຸດທ້າຍກໍຖືກລົງບຶງໄຟ ເພາະວ່າເຂົາກໍຫັນໜີອອກຈາກພະເຈົ້າ. ເຂົາບໍ່ເຊື່ອຟັງພະເຈົ້າ ມາເຊື່ອແຄ່ວ່າຮັກສາໂລກ ເຊື່ອວ່າເຫັນໝາຍສຳຄັນເພື່ອຮັກສາໂລກ ຊີວິດຫຼັງຄວາມຕາຍກໍໄດ້ດັບ ກໍໄດ້ລົງບຶງໄຟຢູ່ດີ. ຖ້າເຂົາເຊື່ອວ່າພະເຈົ້າມີຈິງຢູ່ໃນຊີວິດຂອງເຂົາ ເຂົາຈະຍຶດໝັ້ນຢູ່ໃນຄວາມເຊື່ອ. ຢ່າເຊື່ອແຄ່ການຮັກສາໂລກ ຢ່າເຊື່ອແຄ່ເລື່ອງການຂັບຜີອອກຈາກຮ່າງກາຍ ການປົດປ່ອຍ. ພີ່ນ້ອງເຊື່ອ ໃຫ້ເຊື່ອເຖິງທີ່ສຸດ ທີ່ຮູ້ຈັກວ່າຕົວເອງເປັນບຸດຂອງພະເຈົ້າຈິງໆ. ພີ່ນ້ອງທີ່ຮັກ ຂອບຄຸນພະເຈົ້າ ໃນຄວາມ ເມື່ອເຮົາເຊື່ອແລ້ວ ເຮົາຊິເຫັນຫຍັງ? ເຫັນຄວາມຊອບທຳຂອງພະເຈົ້າຢູ່ໃນຊີວິດຂອງເຮົາ. ຄວາມຊອບທຳຂອງພະເຈົ້າຢູ່ໃນຊີວິດຂອງເຮົາ ໃນພະຄຳພີໂລມອີກ ໂລມບົດທີ 1 ຂໍ້ທີ 17 ຈຶ່ງບອກວ່າ ເພາະໃນຂ່າວປະເສີດນັ້ນ ຄວາມຊອບທຳຂອງພະເຈົ້າກໍເລີ່ມຕົ້ນດ້ວຍຄວາມເຊື່ອ ແລະ ສຸດທ້າຍກໍຄວາມເຊື່ອຢ່າງດຽວກັນ ແລະ ດັ່ງທີ່ມີຄຳຂຽນໄວ້ໃນພະຄຳພີວ່າ ຜູ້ທີ່ຊົງຖືວ່າເປັນຄົນຊອບທຳເພາະໂດຍຄວາມເຊື່ອ ຜູ້ນັ້ນລະກໍມີຊີວິດ. ຂອບຄຸນພະເຈົ້າ. ຄວາມຊອບທຳເລີ່ມຈຸດຈາກຄວາມເຊື່ອ. ດັ່ງນັ້ນ ຄວາມຊອບທຳທີ່ມາຈາກພະເຈົ້າ ຜູ້ໃດວ່າຕ້ອນຮັບພະເຢຊູມາເປັນພະເຈົ້າໃນຊີວິດຂອງເຮົາ ເຮົາກໍໄດ້ຮັບຄວາມຊອບທຳທີ່ມາຈາກພະເຈົ້າ. ການຊອບທຳບໍ່ແມ່ນເຮົາກະທຳເອົາເອງ. ຫຼາຍຄັ້ງມະນຸດນີ້ຈະກະທຳຫາຄວາມຊອບທຳດ້ວຍຕົນເອງ, ແຕ່ເຮົາກໍບໍ່ໄດ້ຮັບຄວາມຊອບທຳຈາກພະເຈົ້າ. ແຕ່ເມື່ອເຮົາໄດ້ຮັບຄວາມຊອບທຳຈາກພະເຈົ້າຈິງໆ, ພະເຈົ້າ ເຮົາຮູ້ເລີຍພະເຈົ້ານີ້ເປັນຜູ້ທີ່ສ້າງໂລກ ແລະ ຈັກກະວານ, ເປັນຜູ້ທີ່ສ້າງແຜ່ນດິນໂລກ ສະຫວັນ, ເປັນຜູ້ທີ່ອະໄພຄວາມຜິດບາບຂອງມະນຸດທຸກຄົນໃນໂລກໃບນີ້. ເມື່ອເຮົາຕ້ອນຮັບພະເຢຊູມາເປັນພະເຈົ້າ, ພະເຈົ້າປະທານຄວາມຊອບທຳໃຫ້ແກ່ເຮົາ. ເມື່ອພະເຈົ້າປະທານຄວາມຊອບທຳໃຫ້ແກ່ເຮົາ, ເຮົາຮັບດ້ວຍຄວາມເຊື່ອ, ຮັບດ້ວຍຄວາມເຊື່ອ. ນີ້ຄືສິ່ງທີ່ເຮົາບໍ່ໄດ້ເຮັດຫຍັງເລີຍ, ເຮົາຮັບດ້ວຍປາກ, ເຊື່ອດ້ວຍໃຈ, ເຮົາກໍໄດ້ຮັບຄວາມຊອບທຳ ແລະ ໄດ້ຮັບຄວາມລອດພົ້ນ, ບໍ່ໄດ້ລົງໄປບຶງໄຟກຳມະຖານ, ແຕ່ເຂົ້າສະຫວັນນິລັນການ. ແລະ ຄວາມຊອບທຳນີ້ເຮົາຮັບດ້ວຍຄວາມເຊື່ອ. ພີ່ນ້ອງທີ່ຮັກ, ໃນພະຄຳພີຂຽນໄວ້ ໃນພະຄຳພີວ່າ ອາວາໂກ ອາວາໂກໄດ້ຂຽນໄວ້ແບບວ່າ ບົດທີ 2 ຂໍ້ 4 ບອກວ່າ ຕໍ່ໄປນີ້ແມ່ນຖ້ອຍຄຳຂອງເຮົາ, ຄົນທີ່ເຮັດຊົ່ວຈະບໍ່ລອດຊີວິດຢູ່ໄດ້ເລີຍ, ແຕ່ຄົນທີ່ຊອບທຳຈະມີຊີວິດຢູ່ດ້ວຍວ່າພວກເຂົາສັດຊື່ຕໍ່ພະເຈົ້າ. ພີ່ນ້ອງທີ່ຮັກ, ຄົນທີ່ເຮັດຊົ່ວຈະບໍ່ມີຊີວິດລອດໃນຊີວິດຫຼັງຄວາມຕາຍ, ຄືບໍ່ມີຊີວິດລອດເລີຍໃນຊີວິດຫຼັງຄວາມຕາຍ. ວິນຍານຂອງເຂົາທີ່ ຊີວິດຫຼັງຄວາມຕາຍກໍລົງບຶງໄຟນະລົກນັ້ນເອງ. ເພາະຄວາມຊົ່ວຊ້າຂອງເຂົາ, ເຂົາບໍ່ເຊື່ອຟັງຖ້ອຍຄຳຂອງພະເຈົ້າ, ເຂົາບໍ່ເຊື່ອຍຶດໝັ້ນໃນຄວາມເຊື່ອຂອງເຂົາ. ແລະ ແຕ່ຄົນຊອບທຳເຂົາຈະມີຊີວິດ, ຄືຊີວິດຫຼັງຄວາມຕາຍນັ້ນ ເຂົາໄປຢູ່ກັບເຈົ້າດ້ວຍຫຍັງ? ດ້ວຍຄວາມສັດຊື່ຂອງເຂົາຕໍ່ພະເຈົ້າ. ຖ້າເຮົາສັດຊື່ຕໍ່ພະເຈົ້າຈິງໆ ເຮົາຊິບໍ່ຫັນຫຼັງອອກຈາກ ເຮົາຊິບໍ່ຫັນຫຼັງອອກຈາກພະເຈົ້າ, ເຮົາຊິບໍ່ກ້າໄປທຳບາບ, ເຮົາຊິບໍ່ໄດ້ທຳຕາມອຳເພີໃຈຂອງເຮົາ. ຖ້າເຮົາສັດຊື່ຕໍ່ພະເຈົ້າ, ເພາະວ່າຄວາມສັດຊື່ຕໍ່ພະເຈົ້ານັ້ນຈະນຳຄວາມຊອບທຳເຂົ້າມາໃນຊີວິດຂອງເຮົາ. ພີ່ນ້ອງທີ່ຮັກ, ພີ່ນ້ອງຕ້ອງຍຶດໝັ້ນຄວາມເຊື່ອຕົວເອງໃຫ້ດີທີ່ສຸດ. ເຖິງຈະແມ່ນພີ່ນ້ອງຊິຖືກການຂົ່ມເຫງ, ຖືກການຕໍ່ຕ້ານມາກມາຍຢູ່ໃນຊີວິດຂອງເຮົາ ໃນໂລກນີ້ນະ, ມະນຸດຊິໄປສະຫວັນ, ທາງໄປສະຫວັນນັ້ນ ປະຕູຈິງ ພະເຈົ້າຂຽນ ທາງໄປສະຫວັນມັນແຄບນະພີ່ນ້ອງ. ຫຼາຍຄົນກໍຢາກໄປທາງກວ້າງ. ໃນຄຳສອນໜຶ່ງ ປະຕູແຄບ ທາງໄປສະຫວັນ, ປະຕູກວ້າງນີ້ ຄົນສ່ວນຫຼາຍຢາກໄປທີ່ປະຕູກວ້າງ, ຄົນສ່ວນຫຼາຍຢາກໄປທາງທີ່ກວ້າງ, ເພາະທາງກວ້າງມັນໄປໄດ້ ໄປທຳບາບໄປເລື້ອຍໆ, ຄົນໄປທາງນັ້ນມັນກໍເຍອະແຍະ. ຖ້າຄົນໄປທາງກວ້າງ ຄົນໄປໃນທາງທີ່ບາບນັ້ນມັນມາກມາຍ. ແຕ່ຫຼາຍຄົນບໍ່ຢາກໄປທາງທີ່ແຄບ ເພາະມັນໄປຍາກ. ເພາະມັນໄປຍາກ ຫຼາຍຄົນກໍບໍ່ຢາກໄປ. ເມື່ອເປັນຫຍັງຈຶ່ງບໍ່ຢາກໄປນະ? ບາງຄົນໄດ້ຍິນເລື່ອງລາວຂອງຂ່າວປະເສີດເລື່ອງພະເຢຊູຄຣິດ ບໍ່ເປີດໃຈຕ້ອນຮັບພະເຢຊູມາເປັນພະເຈົ້າ, ກໍເລີຍບໍ່ໄດ້ຮັບໄປທາງທີ່ແຄບນັ້ນ, ໄປທາງທີ່ແຄບນັ້ນ. ບາງຄົນຕ້ອນຮັບເຢຊູມາເປັນພະເຈົ້າ ບັດຖືກການຂົ່ມເຫງ ຖືກການຫຼາຍໆຢ່າງ ປະຖິ້ມພະເຢຊູ ຫັນຫຼັງອອກຈາກພະເຢຊູ ໄປທຳບາບ ແລ້ວກໍອອກຈາກພະເຢຊູ ໄປເຊື່ອໃນຄຸດຜີປີສາດ ໄປເຊື່ອໃນຜີຮ້າຍວິນຍານຊົ່ວ ວິນຍານກໍລົງບຶງໄຟກຳມະຖານຢູ່ດີ. ຄວາມລອດບໍ່ໄດ້ລອດແດ່ ລອດແດ່ ຄວາມເຊື່ອຕ້ອງມີການປະຕິບັດ ຄວາມເຊື່ອຕ້ອງມີການເຊື່ອຟັງ. ເຮົາຕ້ອງເຊື່ອຟັງ ແລະ ເລີ່ມຈາກຄວາມເຊື່ອ. ພີ່ນ້ອງທີ່ຮັກ, ໃນພະຄຳພີໄດ້ຂຽນໄວ້ ໂລມບົດທີ 3 ບອກວ່າ ໂລມບົດທີ 3 ບົດທີ 3 ຂໍ້ ໂລມບົດທີ 3 ຂໍ້ 21 ຂໍ້ 21 ຂຽນໄວ້ວ່າ ແຕ່ບັດນີ້ພະເຈົ້າໄດ້ຊົງຊີ້ໃຫ້ເຫັນວ່າ ມະນຸດທຸກຄົນ ມະນຸດເປັນຄົນຊອບທຳຕໍ່ໜ້າພະອົງ ໂດຍບໍ່ອີງໃສ່ກົດບັນຍັດ. ກົດບັນຍັດຂອງຜູ້ທຳນວາຍ ກໍເປັນພະຍານເຖິງເລື່ອງນີ້. ຂອບຄຸນພະເຈົ້າ. ມະນຸດທຸກຄົນ ມະນຸດທຸກຄົນເປັນຜູ້ຊອບທຳຢູ່ຕໍ່ໜ້າພະເຈົ້າ ໂດຍບໍ່ໄດ້ອີງຕາມກົດບັນຍັດ. ກົດບັນຍັດນັ້ນເປັນການທີ່ຊີ້ເຖິງພະວິນຍານບໍລິສຸດ ທີ່ຊີ້ເຖິງເລື່ອງຂອງຜູ້ທີ່ທຳນວາຍໃນເລື່ອງນີ້ ເລັງເຖິງພະເຢຊູຄຣິດ. ວ່າເຮົາໄປທຳຕາມກົດບັນຍັດ ເຮົາກໍໄປເຖິງສູ່ຄວາມຕາຍ. ມີມະນຸດຄົນໃດຊິທຳໄດ້ຕາມກົດບັນຍັດ? ເພາະວ່າທຳຕາມຕົວອັກສອນກໍລົງໄປສູ່ຄວາມຕາຍຢູ່ດີ. ຖ້າເຮົາເພິ່ງຕາພະວິນຍານບໍລິສຸດ ເປີດປາກ ຮັບດ້ວຍປາກ ເຊື່ອດ້ວຍໃຈ ເຮົາກໍໄດ້ຮັບຄວາມຊອບທຳ ແລະ ເຮົາກໍອອກຈາກກົດບັນຍັດຂອງມະນຸດ ແຕ່ມາຢູ່ໃນກົດບັນຍັດຂອງພະເຈົ້າ. ພີ່ນ້ອງທີ່ຮັກ, ຂອບຄຸນພະເຈົ້າ. ນີ້ຄືສິ່ງທີ່ວ່າເຮົາຈະ ທຸກຄົນຕ້ອງເປັນພະຍານເລື່ອງຂອງຕົວເອງໃຫ້ກັບພະເຢຊູຄຣິດ ຜູ້ເປັນອົງພະຜູ້ເປັນເຈົ້າຂອງເຮົາ, ເປັນພະຍານໃຫ້ກັບຕົນເອງ. ໃນພະຄຳພີໄດ້ຂຽນໄວ້ ໂລມບົດທີ 9 ຂໍ້ 30 ບອກວ່າ ແຕ່ຖ້າເປັນດັ່ງນັ້ນແລ້ວ ພວກເຮົາຈະວ່າຈັ່ງໃດ? ຈະວ່າຄົນຕ່າງດ້າວຜູ້ທີ່ບໍ່ດີ້ນລົນຫາຄວາມຊອບທຳຂອງຕົນເອງ ກໍຍັງເປັນຄົນຊອບທຳຕໍ່ໜ້າພະເຈົ້າ ຄືຄວາມຊອບທຳໂດຍທາງຄວາມເຊື່ອ. ພີ່ນ້ອງທີ່ຮັກ, ຄົນຕ່າງດ້າວທີ່ເຂົາບໍ່ໄດ້ດີ້ນລົນຫາກົດບັນຍັດ, ເຂົາດຳເນີນຊີວິດຢູ່ໃນຄວາມເຊື່ອ, ດຳເນີນຊີວິດໃນຄວາມຊອບທຳ, ດຳເນີນໃນລິດເດດຂອງພະວິນຍານບໍລິສຸດ ພະເຈົ້າ, ເພາະເຂົາໄດ້ຮັບຄວາມຊອບທຳໂດຍຄວາມເຊື່ອ. ຄົນຕ່າງດ້າວ ຫຼາຍຄັ້ງທີ່ໃນພະຄຳພີໄດ້ຂຽນເຖິງການທີ່ວ່າພະເຢຊູປະກາດ, ເປໂຕ ເປົາໂລປະກາດຂ່າວປະເສີດເຖິງຄົນຕ່າງດ້າວ. ເມື່ອເຂົາຕ້ອນຮັບພະເຢຊູໂດຍບໍ່ໄດ້ຜ່ານກົດບັນຍັດ, ໂດຍໄດ້ຜ່ານພະຄຳຂອງພະເຈົ້າ, ເຂົາກໍໄດ້ຮັບຄວາມລອດພົ້ນເໝືອນກັນດ້ວຍຄວາມເຊື່ອ. ແຕ່ຄວາມເຊື່ອຕ້ອງມີການປະຕິບັດ, ຄວາມເຊື່ອຕ້ອງມີການເຊື່ອຟັງພະເຈົ້າຢູ່ໃນຊີວິດຂອງເຮົາ. ພີ່ນ້ອງທີ່ຮັກ, ສາມ, ເຊື່ອດ້ວຍສຸດຈິດສຸດໃຈ ທີ່ເຮົາເປັນລູກຂອງພະເຈົ້າ. ໜຶ່ງຄືລອດພົ້ນຈາກບຶງໄຟນະລົກ ເຂົ້າສູ່ສະຫວັນ. ເຮົາເຊື່ອ, ຄວາມເຊື່ອຕ້ອງເຊື່ອສຸດຈິດສຸດໃຈຂອງເຮົາ, ແລະ ເຮົາຈຶ່ງ ເຮົາເຊື່ອໂດຍບໍ່ສົງໄສສິ່ງໃດຢູ່ໃນພະອົງ, ເຊື່ອທຸກເລື່ອງຢູ່ໃນພະຄຳຂອງພະເຈົ້າ. ເຊື່ອການຮັກສາໂລກ, ເຊື່ອການລິດເດດ, ເຊື່ອເລື່ອງໄຟ, ເຊື່ອເລື່ອງການຂ່າວປະເສີດ, ເຊື່ອເລື່ອງການຊີວິດຫຼັງຄວາມຕາຍໄປຢູ່ກັບພະເຈົ້າຢູ່ໃນສະຫວັນ. ເຊື່ອທຸກເລື່ອງ. ຖ້າເຮົາເອົາແຕ່ການຮັກສາໂລກ, ພີ່ນ້ອງບໍ່ມີຄວາມເຊື່ອເລື່ອງຊີວິດຫຼັງຄວາມຕາຍ, ພີ່ນ້ອງອາດຈະຫຼົງໄຫຼອອກຈາກພະເຈົ້າ. ຖ້າພີ່ນ້ອງເອົາແຕ່ໄຟ ແຕ່ບໍ່ເອົາພະຄຳຂອງພະເຈົ້າ, ໃນມື້ໜຶ່ງພີ່ນ້ອງກໍຫຼົງໄຫຼອອກຈາກພະເຈົ້າເໝືອນກັນ. ຖ້າພີ່ນ້ອງເອົາແຕ່ລິດເດດ, ເຊື່ອແຕ່ລິດເດດ, ການອັດສະຈັນ, ແຕ່ບໍ່ເອົາພະຄຳຂອງພະເຈົ້າ, ໃນມື້ໜຶ່ງເຮົາກໍຫຼົງໄຫຼອອກຈາກພະເຈົ້າ. ແຕ່ເຮົາຕ້ອງຍຶດຖືຢູ່ໃນພະຄຳຂອງພະເຈົ້າ ແລະ ເຊື່ອຄວາມຈິງວ່າເຮົາເປັນຜູ້ໃດຢູ່ໃນພະບຸດ, ຢູ່ໃນພະເຢຊູຄຣິດ, ເຮົາເປັນລູກຂອງພະເຈົ້າຢູ່ໃນຊີວິດຂອງເຮົາ. ຂອບຄຸນພະເຈົ້າ. ສາມ ຄືຄວາມເຊື່ອ, ເຊື່ອດ້ວຍສຸດຈິດຈິດໃຈ. ໂລມບົດທີ 1 ຂໍ້ທີ 17 ບອກວ່າ ເພາະໃນຂ່າວປະເສີດນັ້ນ ຄວາມຊອບທຳຂອງ ຂອງພະເຈົ້າເລີ່ມຕົ້ນດ້ວຍຄວາມເຊື່ອ ສຸດທ້າຍກໍດ້ວຍຄວາມເຊື່ອຢ່າງດຽວກັນ. ດັ່ງທີ່ມີຄຳຂຽນໄວ້ໃນພະຄຳພີວ່າ ຜູ້ທີ່ຊົງຖືວ່າເປັນຜູ້ຊອບທຳໂດຍຄວາມເຊື່ອ ຜູ້ນັ້ນລະກໍຈະມີຊີວິດ. ເລີ່ມຈຸດດ້ວຍຄວາມເຊື່ອ ເຊື່ອສຸດຈິດສຸດໃຈສຸດວິນຍານຂອງເຮົາ ເຊື່ອແບບບໍ່ມີເງື່ອນໄຂກັບພະອົງ ແລ້ວເຮົາກໍໄດ້ຮັບຄວາມຊອບທຳ ໄດ້ຮັບຄວາມລອດພົ້ນຈາກບຶ້ງໄຟນະລົກ. ຖ້າເຮົາມີຄວາມເຊື່ອແບບບໍ່ມີເງື່ອນໄຂ ແນ່ນອນພີ່ນ້ອງ ຈະເຕັມໄປດ້ວຍລິດອຳນາດ ເຕັມໄປດ້ວຍລິດເດດຂອງພະວິນຍານບໍລິສຸດ ເຕັມໄປດ້ວຍການເຈິ່ມທີ່ມາຈາກສະຫວັນຂອງພະເຈົ້າຢູ່ໃນຊີວິດຂອງເຮົາ. ໃນພະຄຳພີຄາລາເຕຍບົດທີ 3 ບອກວ່າ ບົດທີ 3 ຂໍ້ທີ 26 ໄດ້ຂຽນໄວ້ແບບນີ້. 26 ໄດ້ຂຽນໄວ້ວ່າ ເພາະວ່າ ຄາລາເຕຍບົດທີ 3 ຂໍ້ທີ 26 26 ໄດ້ຂຽນໄວ້ວ່າ ເພາະວ່າເຈົ້າທັງຫຼາຍກໍເປັນລູກຂອງພະເຈົ້າ ລວມທັງພະຄຣິດເຈົ້າເຢຊູໂດຍທາງຄວາມເຊື່ອ. ເຮົາເປັນລູກຂອງພະເຈົ້າເລີຍ ໂດຍຜ່ານທາງຂອງພະເຢຊູຄຣິດ ເຮົາຮັບດ້ວຍປາກ ແລະ ເຊື່ອດ້ວຍໃຈ. ເພາະສາຍເລືອດຂອງເຮົາມາຈາກພະເຢຊູຄຣິດ, ພະເຢຊູຖືກພິງທີ່ກາງເຂນເພື່ອໄຖ່ເຮົາ. ດັ່ງນັ້ນ ເຮົາໄດ້ຮັບຄວາມລອດພົ້ນ, ໄດ້ຮັບທຸກຢ່າງ ນັ້ນຄືດ້ວຍຄວາມເຊື່ອໃນພະເຢຊູຄຣິດຢູ່ໃນຊີວິດຂອງເຮົາ. ນີ້ຄືຄວາມເຊື່ອສຳລັບຄຣິສຕຽນ. ເມື່ອເຮົາມີຄວາມເຊື່ອເກີດຂຶ້ນຢູ່ໃນຊີວິດຂອງເຮົາ, ເຮົາກໍໄດ້ຮັບຄວາມລອດພົ້ນນັ້ນ. ພີ່ນ້ອງທີ່ຮັກ, ນີ້ຄືຄວາມເຊື່ອຂອງເຮົາ. ຄວາມເຊື່ອຕ້ອງມີເສລີພາບ, ຄວາມເຊື່ອຕ້ອງມີການເຊື່ອຟັງ. ເມື່ອເຮົາເຊື່ອວ່າພະເຢຊູເປັນພະບຸດຂອງພະເຈົ້າ, ເຮົາຍອມຮັບພະເຢຊູ, ຮັບດ້ວຍປາກ, ເຊື່ອດ້ວຍໃຈ, ເຊື່ອແບບບໍ່ມີຄວາມເງື່ອນໄຂ, ເຮົາກໍເປັນລູກຂອງພະເຈົ້າ. ໃນພະຄຳພີໂຣມບົດທີ 8 ພະຄຳພີວ່າ ພະເຢຊູວ່າ ທ່ານທັງຫຼາຍເປັນລູກຂອງພະເຈົ້າ, ມີສິດເອີ້ນພະອົງເອີ້ນວ່າພໍ່ ຫຼື ພະບິດານັ້ນເອງ. ພີ່ນ້ອງທີ່ຮັກ, ໃນພະຄຳພີຈຶ່ງຂຽນໄວ້ ໂຍຮັນ ຄືຍອນບົດທີ 1 ໂຍຮັນບົດທີ 1 ຂໍ້ທີ 12 ຈຶ່ງບອກວ່າ ແຕ່ສ່ວນບັນດາຜູ້ທີ່ຕ້ອນຮັບພະອົງ ຄືຜູ້ທີ່ເຊື່ອໃນພະນາມຂອງພະອົງ, ພະອົງກໍຊົງໂປດປະທານສິດທິໃຫ້ກາຍເປັນບຸດຂອງພະເຈົ້າ. ຜູ້ໃດເຊື່ອ ແລະ ຕ້ອນຮັບພະອົງ, ເປັນຫຍັງຄວາມເຊື່ອຂອງອີເດນຕ້ອງຮັບດ້ວຍປາກ ເຊື່ອດ້ວຍໃຈ? ຍອມຮັບວ່າຕົວເອງເປັນຄົນບາບ, ຍອມຮັບວ່າຕົວເອງເປັນຄົນບາບ ຄົນຊົ່ວ, ແລ້ວຮັບດ້ວຍປາກ ເຊື່ອດ້ວຍໃຈ, ເຮົາກໍໄດ້ຮັບຄວາມລອດພົ້ນຈາກບຶ້ງໄຟນະລົກເຂົ້າສູ່ສະຫວັນ ແລະ ເຮົາກໍໄດ້ຮັບເປັນລູກຂອງພະເຈົ້າດ້ວຍຄວາມເຊື່ອຂອງເຮົາເອງ. ໃນພະຄຳພີຂຽນໄວ້ ຄາລາເຕຍບົດທີ 4 ບົດທີ 4 ຂໍ້ 5 ເຖິງ 7 ບອກວ່າ ຂໍ້ 5 ເຖິງ 7 ຂຽນໄວ້ແບບນີ້. ຂ້ານ້ອຍຊິອ່ານແຕ່ຂໍ້ 4 ລົງໄປ. ແຕ່ເມື່ອຄົບກຳນົດແລ້ວ, ພະເຈົ້າໄດ້ຊົງໃຊ້ພະບຸດຂອງພະອົງມາ ໃຫ້ຊົງບັງເກີດໃນຍິງຜູ້ໜຶ່ງ ແລະ ເຊິ່ງມີຊີວິດຢູ່ພາຍໃຕ້ກົດບັນຍັດ. ເມື່ອຄົບກຳນົດແລ້ວ, ພະເຈົ້າກໍໃຊ້ພະບຸດຂອງພະອົງມາບັງເກີດໃນຜູ້ຍິງຄົນໜຶ່ງ. ຜູ້ຍິງຄົນນັ້ນຄືຍິງນາງມາຣີນັ້ນເອງ. ນາງມາຣີຜູ້ເປັນແມ່ຂອງພະເຢຊູຄຣິດ ນັ້ນຄືເປັນ ພະເຈົ້າໄດ້ຝາກພະເຢຊູຄຣິດໄວ້ໃນທ້ອງຂອງມາຣີອາ. ນາງມາຣີບໍ່ໄດ້ຄອດພະເຢຊູດ້ວຍລິດ ດ້ວຍເນື້ອກ້າມຂອງມະນຸດ, ແຕ່ຖືກຄອດດ້ວຍລິດເດດຂອງພະວິນຍານບໍລິສຸດ. ພີ່ນ້ອງທີ່ຮັກ, ຮອດເຖິງກຳນົດ, ກຳນົດໃດ? ຄືກຳນົດໃນຍຸກສຸດທ້າຍ. ພະເຈົ້າຈຶ່ງໄດ້ໃຊ້ພະເຢຊູຄຣິດມາບັງເກີດ ຢູ່ໃນໂລກນີ້ ເພື່ອມາໄຖ່ບາບມະນຸດນັ້ນໄດ້ຮັບຄວາມລອດພົ້ນ ເກີດຈາກຍິງພົມມະຈາລີນັ້ນເອງ. ກຳນົດທີ່ເຖິງການໄຖ່ຂອງພະເຢຊູຄຣິດ ພະອົງສະເດັດມາລອບສອງ. ເມື່ອລອບທຳອິດພະອົງມາຢູ່ໃນໂລກນີ້ເຖິງ 33 ປີ. ພະອົງໄດ້ທຳງານໃຫ້ພະບິດາແຕ່ 3 ປີເທົ່ານັ້ນ, ອາຍຸ 3 ປີເຖິງ 33 ປີ. ຫຼັງຈາກນັ້ນພະອົງກໍສິ້ນພະຊົນ ກໍຖືກຮັບໄປຢູ່ກັບພະເຈົ້າ, ຟື້ນຂຶ້ນມາຈາກຄວາມຕາຍ ແລ້ວຖືກຮັບໄປກັບພະເຈົ້າໃນສະຫວັນ. ພະເຈົ້າກໍໃຊ້ພະວິນຍານບໍລິສຸດມາຢູ່ໃນຊີວິດຂອງເຮົາ ໃນນາມຂອງພະອົງ. ພີ່ນ້ອງທີ່ຮັກ, ຂໍ້ທີ 5 ເພາະວ່າ ເພາະຈະຊົງໄຖ່ເຮົາ ເພາະຈະຊົງໄຖ່ເອົາຄົນເຫຼົ່ານັ້ນທີ່ຢູ່ໃນກົດບັນຍັດ ເພື່ອໃຫ້ພວກເຮົາໄດ້ຖານະເປັນລູກ. ໄຖ່ພວກໃດ? ພວກທີ່ຢູ່ໃຕ້ກົດບັນຍັດ. ຂອບຄຸນພະເຈົ້າ. ຄືກົດບັນຍັດນັ້ນ ໂມເສດໄດ້ປະທານກົດບັນຍັດໃຫ້ແກ່ຊົນຊາດອິດສະຣາເອນ. ການໄຖ່ຂອງພະອົງນັ້ນ ຄືພະອົງໄດ້ສິ້ນພະຊົນຢູ່ທີ່ໄມ້ກາງເຂນນັ້ນ, ໄຖ່ຄົນຂອງພະເຈົ້າອອກຈາກກົດບັນຍັດ ແລະ ໄຖ່ຄົນຕ່າງດ້າວນັ້ນໄດ້ຮັບຄວາມລອດພົ້ນເໝືອນກັນ. ດັ່ງນັ້ນພະເຈົ້າຈຶ່ງປະກາດຢູ່ໃນທ່າມກາງຊົນຊາດອິດສະຣາເອນ, ໜຶ່ງຄືຄົນຊອບທຳ, ໜຶ່ງຄືຄົນທີ່ຢູ່ໃນຊົນຊາດອິດສະຣາເອນ, ຄົນທີ່ຮູ້ຈັກກັບພະເຈົ້າ ແຕ່ຢູ່ໃຕ້ກົດບັນຍັດ, ບັນຍັດຂອງໂມເສດ ແລະ ໄຖ່ເຂົາອອກຈາກໂດຍການທີ່ເຊື່ອໃນພະເຢຊູຄຣິດ. ໃນສະໄໝນັ້ນເຂົາເຊື່ອໃນພະບິດາ, ເຂົາບໍ່ໄດ້ເຊື່ອໃນນາມຂອງພະເຢຊູຄຣິດ, ຕ້ອງຮັບດ້ວຍປາກ ເຊື່ອດ້ວຍໃຈ. ດັ່ງນັ້ນພະເຢຊູຄຣິດເມື່ອພະອົງສະເດັດມາຄັ້ງສຸດທ້າຍ ມາປາກົດ ມາບັງເກີດຢູ່ໃນນາງມາຣີອາ, ພະອົງມາປະກາດຄວາມຈິງທຸກຢ່າງ. ຜູ້ໃດຕ້ອນຮັບພະເຢຊູ ຜູ້ນັ້ນກໍໄດ້ຮັບຄວາມລອດ. ນັ້ນຄືສິ່ງໜຶ່ງທີ່ຖືກການໄຖ່. ໜຶ່ງ ໄຖ່ຄົນອອກຈາກກົດບັນຍັດ, ສອງ ຄືໄຖ່ຄົນຕ່າງດ້າວອອກຈາກຄວາມບາບນັ້ນ ມາຕ້ອນຮັບພະເຢຊູ, ຜູ້ນັ້ນກໍໄດ້ຮັບຄວາມລອດພົ້ນ. ແລ້ວຄົນຢິວກ່ອນ ແລ້ວຄົນຕ່າງດ້າວ, ນັ້ນຄືການໄຖ່ຂອງພະອົງ. ຄົນພວກຢິວເຂົາຊິເຊື່ອໃນພະເຈົ້າຢາເວ ຫຼືເຊື່ອໃນທຸກຢ່າງຢູ່ໃນສະໄໝເລີ່ມນັ້ນ. ແລ້ວເຂົາກໍ ເມື່ອພະເຢຊູສະເດັດມາ ບາງຄົນເຂົາບໍ່ຮູ້ຈັກກັບພະເຈົ້ານະ. ໃນພະຄຳພີໂລມ ເຂົາກໍມາຕໍ່ຕ້ານພະເຢຊູ ວ່າພະເຢຊູຂັບຜີດ້ວຍອຳນາດຂອງເບເຊບູ, ວ່າພະເຢຊູບໍ່ໄດ້ເປັນບຸດຂອງພະເຈົ້າ, ທັງໆທີ່ພະເຢຊູໄດ້ປະກາດວ່າພະອົງເປັນພະບຸດຂອງພະເຈົ້າ. ແລ້ວເຂົາປະຕິເສດພະເຢຊູ, ພວກນັ້ນເຂົາກໍບໍ່ໄດ້ຮັບຄວາມລອດພົ້ນອີກ, ເພາະເຂົາປະຕິເສດພະເຢຊູດ້ວຍການປະຕິເສດນັ້ນເອງ. ເມື່ອຄົນຕ່າງດ້າວ, ເມື່ອບຸກຄົນຕ່າງດ້າວ, ບຸກຄົນໃດທີ່ຕ້ອນຮັບພະເຢຊູ, ເປີດໃຈໄດ້ຍິນເລື່ອງລາວຂ່າວປະເສີດ, ເລື່ອງລາວຂອງພະເຢຊູ, ເປີດໃຈຕ້ອນຮັບພະເຢຊູ, ເຂົາກໍໄດ້ຮັບຄວາມລອດພົ້ນນັ້ນເໝືອນກັນ. ພວກຢິວກ່ອນ ແລະ ຄົນຕ່າງດ້າວ. ທຸກຄົນໃນໂລກໃບນີ້ນະ, ທຸກຄົນທີ່ໃນຕ່າງສາສະໜາ, ຕ່າງຄວາມເຊື່ອ, ຄົນທີ່ຕ່າງຄວາມເຊື່ອນັ້ນ, ເມື່ອເຂົາເປີດໃຈຕ້ອນຮັບພະເຢຊູມາເປັນພະເຈົ້າຂອງເຂົາ, ເຂົາກໍໄດ້ຮັບຄວາມລອດພົ້ນ ຄືຊີວິດຫຼັງຄວາມຕາຍ, ພົ້ນຈາກບຶງໄຟນະລົກ ເຂົ້າໄປສູ່ສະຫວັນ. ຊີວິດໃນໂລກນີ້ ເຂົາກໍໄດ້ຮັບຄວາມລອດພົ້ນຈາກຜີມານຊາຕານ, ຈາກໂລກໄພໄຂ້ເຈັບ, ຈາກທຸກສິ່ງທີ່ພະເຈົ້າໄດ້ຊ່ວຍກູ້ເຂົານັ້ນ. ໃນພະຄຳພີກາລາເຕຍບົດທີ 4 ຂໍ້ທີ 6 ຈຶ່ງບອກວ່າ, ຂໍ້ທີ 6 ຂຽນໄວ້ແບບນີ້, ແລະ ເພາະເຈົ້າທັງຫຼາຍເປັນລູກຂອງພະເຈົ້າແລ້ວ, ພະອົງກໍຊົງໃຊ້ພະວິນຍານແຫ່ງພະບຸດຂອງພະເຈົ້າເຂົ້າມາໃນຈິດໃຈຂອງພວກເຮົາ ແລ້ວຮ້ອງວ່າ ອັບບາ ຫຼື ພະບິດາ. ເມື່ອເຮົາຕ້ອນຮັບພະເຢຊູມາເປັນພະເຈົ້າຂອງເຮົາແລ້ວ, ພະອົງກໍໃຊ້ພະວິນຍານບໍລິສຸດເຂົ້າມາໃນຊີວິດຂອງເຮົາ, ຢັ້ງຢືນວ່າເຮົາເປັນລູກຂອງພະເຈົ້າ. ຄຣິສຕຽນໜຶ່ງມີ, ເມື່ອເຮົາຕ້ອນຮັບພະເຢຊູມາເປັນພະເຈົ້າຂອງເຮົາ, ມີວິນຍານຂອງເຮົາ ແລະ ມີພະວິນຍານບໍລິສຸດຂອງພະເຈົ້າຢູ່ພາຍໃນຈິດວິນຍານຂອງເຮົາ, ຢັ້ງຢືນວ່າເຮົາເປັນລູກຂອງພະເຈົ້າ. ເຮົາມີຊື່ຈົດໄວ້ໃນໜັງສືແຫ່ງຊີວິດ ຕັ້ງແຕ່ວິນາທີທີ່ເຮົາຮັບເຊື່ອນັ້ນ, ຮັບດ້ວຍປາກ ເຊື່ອດ້ວຍໃຈ. ພີ່ນ້ອງທີ່ຮັກ, ເມື່ອເຮົາເປັນລູກຂອງພະເຈົ້າ, ເຮົາມີສິດຮ້ອງທູນຂໍພະອົງ, ອະທິຖານຕໍ່ພະອົງໄດ້, ອະທິຖານຂໍໃຫ້ພະອົງຮັກສາໂລກໄພໄຂ້ເຈັບຂອງເຮົາ, ອະທິຖານຂໍພະອົງຊ່ວຍກູ້ເຮົາອອກຈາກບັນຫາທຸກຢ່າງໄດ້ ໃນນາມຂອງພະເຢຊູຄຣິດ. ນີ້ແຫຼະຄືສິ່ງວ່າເຮົາມີສິດທິເດດລິດອຳນາດຢູ່ກັບພະອົງ. ພະອົງ ເມື່ອເຮົາຕ້ອນຮັບເຢຊູວ່າເປັນພະເຈົ້າເຮົາ ເຮົາມີສິດທິເດດລິດອຳນາດ. ເຮົາມີລິດເດດ, ມີການເຈີມ, ມີຂອງລັບທານທີ່ມາຈາກພະເຈົ້າ, ມີພະວິນຍານບໍລິສຸດຢູ່ໃນຊີວິດຂອງເຮົາ. ພີ່ນ້ອງທີ່ຮັກ, ຂໍ້ທີ 7 ດັ່ງນັ້ນ ເພາະໂດຍພະເຈົ້າ ພວກເຈົ້າຈຶ່ງບໍ່ໄດ້ເປັນຂີ້ຂ້າອີກ. ຂອບຄຸນຄັບ. ດັ່ງນັ້ນ ເພາະໂດຍພະເຈົ້າ ພວກເຈົ້າຈຶ່ງບໍ່ເປັນຂ້ອຍຂ້າຕໍ່ໄປ, ແຕ່ເປັນບຸດ ແລະ ຖ້າເປັນບຸດແລ້ວ ກໍເປັນເຈົ້າຂອງມໍລະດົກ. ຂອບພະເຈົ້າ. ເມື່ອຕ້ອນຮັບພະເຢຊູມາເປັນພະເຈົ້າເຮົາ, ເຮົາບໍ່ໄດ້ເປັນຂີ້ຂ້າ. ຂີ້ຂ້າຫຍັງ? ຄືທາດ. ທາດຫຍັງ? ບໍ່ໄດ້ເປັນທາດຂອງຜີມານຊາຕານ, ບໍ່ໄດ້ເປັນທາດຂອງອິນຊີເທບ, ພວກຄຸດຜີປີສາດ, ບໍ່ໄດ້ເປັນທາດຂອງຜີຮ້າຍວິນຍານຊົ່ວ, ບໍ່ໄດ້ເປັນທາດຂອງຄວາມເຈັບປ່ວຍ, ບໍ່ໄດ້ເປັນທາດຂອງບັນຫາທຸກຢ່າງໃນໂລກໃບນີ້. ນັ້ນຄືເອີ້ນວ່າເປັນທາດ. ພີ່ນ້ອງເຄີຍເບິ່ງໜັງນາງທາດ ຫຼືເປັນໜັງທີ່ມີກະສັດນັ້ນ ເຂົາຈະມີທາດ. ຖ້າທາດນັ້ນບໍ່ເຊື່ອຟັງ ເຂົາຕີທາດ, ຕີຂຽນທາດ. ເໝືອນກັນ, ຖ້າເຮົາຕົກເປັນທາດຂອງຄວາມບາບນີ້ ມັນກໍນຳເຮົາລົງບຶງໄຟກຳມະຖານ, ເຮົາກໍຕົກຢູ່ໃນຄວາມຕາຍ. ຖ້າເຮົາຕົກເປັນທາດຂອງຄວາມບາບ, ຖ້າເຮົາຕົກເປັນທາດຂອງການສາບແຊ່ງ, ການສາບແຊ່ງກໍຕິດຕາມເຮົາ, ນຳເຮົາຕະຫຼອດ. ພີ່ນ້ອງທີ່ຮັກ, ເຮົາບໍ່ໄດ້ເປັນທາດແລ້ວ ເມື່ອເຮົາເຊື່ອໃນພະເຢຊູຄຣິດ, ແຕ່ເຮົາເປັນລູກຂອງພະເຈົ້າ. ເມື່ອເຮົາເປັນລູກຂອງພະເຈົ້າແລ້ວ, ເຮົາກໍໄດ້ຮັບມໍລະດົກທຸກຢ່າງທີ່ພະເຢຊູຄຣິດມີເປັນຂອງເຮົາ. ໃນພະຄຳພີຈຶ່ງບອກວ່າ ໃນພະຄຳພີໂຍຮັນບົດທີ 16 ເມື່ອເຮົາໄດ້ເປັນບຸດຂອງພະເຈົ້າ, ພະເຈົ້າສຳແດງຫຍັງ? ບົດທີ 16 ບົດທີ 16 ຂອບຄຸນພະເຈົ້າ. ໃນພະຄຳພີໂຍຮັນ ໂຍຮັນບົດທີ 16 ພີ່ນ້ອງ ບົດທີ 16 ຂໍ້ທີ 14 ຂຽນໄວ້ວ່າ ພະອົງຈະໃຫ້ເຮົາໄດ້ຮັບສະຫງ່າລາສີ ເພາະພະອົງໄດ້ນຳສິ່ງທີ່ເຮົາກ່າວນັ້ນມາປາກົດແກ່ເຈົ້າທັງຫຼາຍ. ຂໍ້ທີ 15 ທຸກສິ່ງທີ່ພະບິດາມີຢູ່ນັ້ນກໍເປັນຂອງເຮົາ. ສະນັ້ນເຮົາຈຶ່ງກ່າວວ່າ ພະວິນຍານຈະນຳເອົາສິ່ງທີ່ເປັນຂອງເຮົານັ້ນມາປາກົດແກ່ທ່ານທັງຫຼາຍ. ນັ້ນຄືມໍລະດົກທີ່ເຮົາໄດ້ຮັບມາຈາກພະເຈົ້າ. ຄືສິ່ງທີ່ເປັນຂອງພະເຢຊູກໍເປັນຂອງພະບິດາ ແລ້ວພະອົງກໍເອົາສິ່ງນັ້ນມາປາກົດແກ່ເຮົາທັງຫຼາຍທີ່ເຊື່ອໃນພະເຢຊູຄຣິດນັ້ນຢູ່ໃນຊີວິດຂອງເຮົາ. ນັ້ນຄືເຮົາໄດ້ຮັບຫຍັງ? ຮັບລິດເດດ, ຮັບຂອງລັບທານ, ຂັບຜີ, ຮັກສາໂລກ, ທຳໝາຍສຳຄັນ ແລະ ການອັດສະຈັນ. ສິ່ງທີ່ເປັນຂອງພະເຢຊູເມື່ອ 2000 ປີກ່ອນ ພະອົງເຄີຍສຳແດງລິດອຳນາດຂອງພະເຈົ້າ, ເຄີຍຮັກສາຄົນປ່ວຍຫາຍ, ຂັບຜີອອກໃນນາມຂອງພະອົງນັ້ນ. ພະອົງວ່າ ຈົ່ງຂັບຜີອອກໃນນາມຂອງເຮົາ. ສິ່ງນີ້ເຮົາໄດ້ຮັບແລ້ວ, ມີສະຫງ່າລາສີ, ມີພະສິລິຂອງພະເຈົ້າຢູ່ໃນຊີວິດຂອງເຮົາ. ເຮົາຖືກປົກຄຸມດ້ວຍພະສິລິຂອງພະເຈົ້າ, ມີລິດເດດຢູ່ໃນມື, ຢູ່ໃນຊີວິດຂອງເຮົາ. ເມື່ອເຮົາວາງມືຄົນປ່ວຍ, ຄົນເຈັບປ່ວຍກໍຖືກການຮັກສາ. ເຮົາຈະຂັບຜີອອກໃນນາມຂອງພະອົງ, ເຮົາຈະຮັກສາໂລກໃນນາມຂອງພະເຢຊູຄຣິດ. ນີ້ຄືມໍລະດົກທີ່ເຮົາໄດ້ຮັບຈາກພະເຈົ້າ. ສິ່ງໃດທີ່ພະເຢຊູສຳແດງໃນ 2000 ປີກ່ອນຜ່ານມານັ້ນ ຢູ່ໃນໂລກໃບນີ້, ພະອົງປະທານໃຫ້ແກ່ເຮົາແລ້ວ. ເຮົາມີລິດເດດ, ເຮົາມີການເຈີມ, ເຮົາມີຂອງລັບທານທີ່ມາຈາກພະເຈົ້າ ແລະ ຊີວິດຫຼັງຄວາມຕາຍ ເຮົາກໍໄດ້ຮັບຄວາມລອດພົ້ນຈາກບຶງໄຟນະລົກເຂົ້າສູ່ສະຫວັນ. ຂອບຄຸນພະເຈົ້າ ພີ່ນ້ອງທີ່ຮັກ. ດັ່ງນັ້ນ ຄວາມເຊື່ອຂອງຄຣິສຕຽນຕ້ອງມີຄວາມເຊື່ອດ້ວຍປາກ, ເຊື່ອດ້ວຍໃຈ. ເຮົາເຊື່ອຕ້ອນຮັບພະເຢຊູມາເປັນພະເຈົ້າຂອງເຮົາແລ້ວ, ຢ່າລະອາຍໃນການປະກາດຂ່າວປະເສີດ. ຕ້ອງກ້າປະກາດຂ່າວປະເສີດ. ຕ້ອງກ້າເປີດໃຈ. ຖ້າຜູ້ໃດ ໂອ້ ຂ້ອຍບໍ່ຢາກໄປນະລົກແລ້ວ, ຂ້ອຍຢາກໄປສະຫວັນ. ພີ່ນ້ອງເປີດໃຈເດີ້, ຕ້ອນຮັບພະເຢຊູ, ຫຼັບຕາລົງ, ອະທິຖານຕາມຫຼັງຂອງຂ້ານ້ອຍ. ຂ້ານ້ອຍຊິພາພີ່ນ້ອງອະທິຖານຕ້ອນຮັບພະເຢຊູມາເປັນພະເຈົ້າ. ຂອງເຮົາ ແລະ ເຮົາມີ ໜຶ່ງ ເຮົາມີຊື່ຈົດໄວ້ໃນໜັງສືແຫ່ງຊີວິດ, ສອງ ເຮົາພົ້ນຈາກບາບກຳຄຸນໂທດ. ຄວາມຕາຍບໍ່ໄດ້ແມ່ນເປັນທາງອອກຂອງມະນຸດ, ຄວາມຕາຍຂອງມະນຸດຄືໄປໃຊ້ກຳເທົ່ານັ້ນ ຖ້າເຮົາບໍ່ຮູ້ຈັກເຈົ້າຂອງສະຫວັນຄືພະເຈົ້ານັ້ນເອງ. ຖ້າເຮົາບໍ່ຢາກໄປນະລົກ, ແນ່ນອນທຸກຄົນນີ້ສະແຫວງຢາກໄປສະຫວັນ, ທຳທຸກຢ່າງເພື່ອຢາກໃຫ້ຕົວເອງໄດ້ຮັບຄວາມລອດຊີວິດຫຼັງຄວາມຕາຍ. ນີ້ຄືມະນຸດນັ້ນ ແນ່ນອນທຸກຄົນກໍໄດ້ ເມື່ອເຮົາຖ້າຢາກໄປສະຫວັນນັ້ນດ້ວຍຕົນເອງ ເຮົາໄປສະຫວັນບໍ່ໄດ້ດອກ. ເຮົາເຂົ້າມາໂລກນີ້ໂຕເປົ່າ ເຮົາກໍອອກໄປໂຕເປົ່າ. ພີ່ນ້ອງ ມີແຕ່ເຮົາ ຖ້າເຮົາອອກມາຈາກໂລກ ເຂົ້າມາໃນໂລກນີ້ໃສ່ເສື້ອຜ້າ ເຮົາກໍໃສ່ເສື້ອຜ້າໄປ. ຖ້າເຂົ້າມາໃນໂລກໃສ່ຄຳ ເຮົາກໍໄດ້ໃສ່ຄຳໄປ. ແຕ່ທຸກຄົນອອກມາໃນໂລກນີ້ ເດັກນ້ອຍທີ່ເຂົ້າມາໃນໂລກໃບນີ້ ໂຕເປົ່າ ມີແຕ່ໂຕອ່ອນຈ້ອຍ ເຮົາກໍອອກໄປດ້ວຍໂຕອ່ອນຈ້ອຍ. ສິ່ງທີ່ເຮົາໄດ້ຄືເຮົາ ຊີວິດຫຼັງຄວາມຕາຍ ຖ້າເຮົາຕ້ອນຮັບພະເຢຊູມາເປັນພະເຈົ້າຂອງເຮົາ ແນ່ນອນເຮົາກໍໄດ້ຮັບຄວາມລອດພົ້ນຈາກບຶ້ງໄຟນະລົກເຂົ້າສູ່ສະຫວັນ. ບໍ່ມີມະນຸດຄົນໃດທີ່ຈະໄປໃຊ້ກຳໃນບຶ້ງໄຟນະລົກນັ້ນ. ຖ້າເຮົາບໍ່ເປີດໃຈຕ້ອນຮັບພະເຢຊູມາເປັນພະເຈົ້າຂອງເຮົາ, ສຳຄັນເຮົາເປີດໃຈຕ້ອນຮັບພະເຢຊູ. ເມື່ອເຮົາຕ້ອນຮັບພະເຢຊູມາເປັນພະເຈົ້າເຮົາ, ເຮົາຕ້ອງໝັ້ນຄົງຢູ່ກັບເຈົ້າ, ຢືນຢັດຢູ່ກັບເຈົ້າ. ຢ່າປະຖິ້ມພະເຈົ້າ. ຖ້າມື້ໃດເຮົາປະຖິ້ມພະເຈົ້າ ໄປດຳເນີນຊີວິດເດີມໆ, ເຮົາກໍລົງສູ່ບຶ້ງໄຟຢູ່ດີ. ຄວາມລອດບໍ່ໄດ້ລອດແລ້ວລອດເລີຍນະພີ່ນ້ອງ. ຖ້າພີ່ນ້ອງເຊື່ອວ່າລອດແລ້ວເລີຍ ພີ່ນ້ອງພາດໃນຊີວິດຂອງຕົນເອງ. ພີ່ນ້ອງຫຼັບຕາລົງ ແລະ ເປີດໃຈເດີ້. ຜູ້ໃດຢາກໄດ້ຮັບຄວາມລອດ ຄືລອດພົ້ນຈາກບຶ້ງໄຟນະລົກເຂົ້າສູ່ສະຫວັນ, ອະທິຖານຕາມຫຼັງຂອງຂ້ານ້ອຍ. ຂ້າແດ່ພະເຈົ້າ, ຂ້ານ້ອຍຂໍສາລະພາບຜິດບາບຕໍ່ພະອົງ ທີ່ຂ້ານ້ອຍໄດ້ທຳຜິດໄປ, ບາບຕັ້ງແຕ່ປັດຈຸບັນ ແລະ ອະນາຄົດ, ບາບຕັ້ງແຕ່ດຶກດຳບັນ. ຂໍໃຫ້ພະອົງຍົກໂທດບາບໃຫ້ແກ່ລູກດ້ວຍ. ບັດນີ້ລູກເປີດໃຈຕ້ອນຮັບພະເຢຊູມາເປັນພະເຈົ້າຂອງລູກ. ລູກເຊື່ອວ່າບັດນີ້ລູກໄດ້ກັບບ້ານມາຫາພະບິດາຂອງລູກໂດຍຜ່ານທາງຂອງພະເຢຊູຄຣິດ. ພະອົງໄດ້ສິ້ນພະຊົນເພື່ອໄຖ່ລູກອອກຈາກການສາບແຊ່ງ, ອອກຈາກຜີມານຊາຕານ, ອອກຈາກຄວາມບາບ, ອອກຈາກໂລກໄຂ້ໄຂ້ເຈັບ, ອອກຈາກຜີຮ້າຍວິນຍານຊົ່ວ. ໃນວັນທີສາມ ພະອົງໄດ້ຟື້ນຂຶ້ນມາຈາກຄວາມຕາຍນັ້ນ, ພະອົງເອົາໄຊຊະນະໃຫ້ແກ່ລູກ. ບັດນີ້ລູກມີໄຊຊະນະເໜືອໂລກໄຂ້ໄຂ້ເຈັບ, ໄຊຊະນະເໜືອຜີມານຊາຕານ, ໄຊຊະນະເໜືອບັນຫາທຸກຢ່າງໃນຊີວິດຂອງລູກ. ລູກປະກາດດ້ວຍປາກ ແລະ ເຊື່ອດ້ວຍໃຈວ່າລູກເປັນລູກຂອງພະເຈົ້າ ແລະ ມີຊື່ຈົດໄວ້ໃນໜັງສືແຫ່ງຊີວິດຢູ່ໃນສະຫວັນ. ລູກຂໍຮັບບັບຕິສມາດ້ວຍພະວິນຍານ ແລະ ດ້ວຍໄຟ. ຂໍໄຟຂອງພະເຈົ້າຊຳລະຊີວິດຂອງລູກໃຫ້ບໍລິສຸດ. ພະບິດາເຈົ້າຂ້າ, ລູກຂອບຄຸນພະເຢຊູ ພະບຸດຂອງພະເຈົ້າ ທີ່ລູກຂອບຄຸນພະບິດາ ທີ່ພະອົງໃຊ້ພະບຸດຂອງພະເຈົ້າມາໄຖ່ບາບໃຫ້ແກ່ລູກ. ລູກຂອບຄຸນພະເຢຊູທີ່ພະອົງໄດ້ໄຖ່ບາບໃຫ້ກັບລູກ, ຍັງຍົກລູກເປັນລູກຂອງພະເຈົ້າ. ລູກຂໍເຊີນພະເຢຊູມາເປັນເຈົ້ານາຍ, ມາເປັນຈອມກະສັດ, ມາເປັນເຈົ້າຊີວິດຂອງລູກຕັ້ງແຕ່ວິນາທີນີ້ເປັນຕົ້ນໄປ. ອາເມນ. ລູກຂອບຄຸນພະເຢຊູ ໃນນາມຂອງພະເຢຊູຄຣິດເຈົ້າ. ອາເມນ. ຂອບຄຸນພະເຈົ້າ. ພີ່ນ້ອງມີຊື່ຈົດໄວ້ໃນໜັງສືແຫ່ງຊີວິດ ແລະ ພີ່ນ້ອງກໍເປັນລູກຂອງພະເຈົ້າ ຢູ່ໃນ ແລະ ມີຊື່ຈົດໄວ້ໃນໜັງສືແຫ່ງຊີວິດ ແລ້ວກໍເປັນລູກຂອງພະເຈົ້າຕັ້ງແຕ່ວິນາທີນີ້ເປັນຕົ້ນໄປ. ໂອກາດໜ້າພົບກັນໃໝ່. ຂອບຄຸນພະເຈົ້າ, ຂໍພະເຈົ້າອວຍພອນ.